ຂ້າພະເຈົ້າມີສອງຄຳຖາມ. ກໍເມື່ອກີ້ນີ້ກໍໄດ້ຮັບຟັງທ່ານລັດຖະມົນຕີລາຍງານແລ້ວເນາະ ກ່ຽວກັບຄົວກອນຕື່ນ. ຄົວກອນຕື່ນນີ້ ເລີ່ມລົງມືແຕ່ປີ 2017 ຈົນປ່ຽນສາມເຈົ້າແຂວງລະເນາະ. ຈັ່ງຊັ້ນນີ້ ຕອນເຊົ້າມື້ນີ້ທາງພະແນກໂຍທາກໍລາຍງານມາ ຮູ້ວ່າ ຂ່າວວ່າລັດຖະມົນຕີຈະຊີ້ແຈງຫັ້ນ. ຈັ່ງຊັ້ນໄດ້ຂໍໃຫ້ທາງກະຊວງໂຍທາຊ່ວຍແນະນຳຕື່ມກ່ຽວກັບບໍລິສັດລົງມື ແລະ ມື້ເຮັດມື້ບໍ່ ເດືອນນີ້ເຮັດແລ້ວ ເດືອນໜ້າບໍ່ເຮັດ ອັນນັ້ນ. ດຽວນີ້ຍັງແຕ່ຮາວທາງນອກມັນ ເທໝົດແລ້ວເດ້ພື້ນ. ຄັນເຮັດຮາວຍ່າງຫັ້ນກໍຖືວ່າສຳເລັດ. ແລ້ວຂ້າພະເຈົ້າກໍຖາມເມືອວ່າ ເພິ່ນສັນຍາຈັກເດືອນຈະໃຫ້ແລ້ວ? ບໍ່ຮູ້ວ່າ ບໍ່ມີເງິນ. ອັນນີ້ຂໍໃຫ້ຊຸກຍູ້ຕື່ມເນາະ ອັນທີໜຶ່ງ. ອັນທີສອງແຫຼະ ຂ້າພະເຈົ້າຢາກຂໍເປັນອັນແລກປ່ຽນ ຄັນວ່າຖາມກໍຊິບໍ່ແມ່ນ ເພື່ອເຮັດໃຫ້ຜົນສຳເລັດໃນໂຄງການທີ່ພວກເຮົາອະນຸຍາດຜ່ານມານີ້ມີບົດຮຽນຫຼາຍແລ້ວເນາະ. ເຮັດໃຫ້ມັນສຳເລັດໄວ ແລ້ວກໍໄດ້ນຳໃຊ້ໄວຫັ້ນນະ. ຕົວຢ່າງວ່າເສັ້ນທາງນີ້ 100 ກິໂລ ເຮົາອາດຈະມາແບ່ງພູດເຮັດສັ້ນລົງ ເພື່ອໃຫ້ມັນໄວ ໄດ້ໃຊ້ໄວຫັ້ນນະ. ອັນນີ້ບົດຮຽນຫຼາຍບ່ອນແລ້ວເນາະ ພວກເຮົາຊ້າໄປແລ້ວ ອະນຸຍາດ ຕົວຢ່າງດຽວນີ້ນະ ເສັ້ນທາງແຕ່ຫ້ວຍຊາຍຫາກອນຕື່ນ 4 ປີນີ້ ປີແລ້ວໄດ້ແຕ່ 1.2 ເປີເຊັນ. ເຮົາວ່າອີກຈັກປີ ເຮົາວ່າ ອັນນີ້ກໍຢ້ານບໍ່ໄດ້ໃຊ້ຊ້ຳ ເຖົ້າແລ້ວນີ້ນະ. ຂໍຂອບໃຈ. ຮຽນບັນດາທ່ານໃນຄະນະປະທານ, ຮຽນທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ຂ້າພະເຈົ້າ ກົງແກ້ວ ມີວໍລະຈັກ ສສຊ ເຂດ 13 ແຂວງສະຫວັນນະເຂດ ຢາກຂໍມີຄຳຖາມກ່ຽວກັບທາງເລກ 10 ເນາະ ເພາະວ່າປັດຈຸບັນນີ້ ລົດຂົນສົ່ງ ລົດບັນທຸກອີ່ຫຍັງຕ່າງໆນີ້ນະ ກະທ່ຽວຫຼາຍ ທາງເລກ 9 ນີ້ ກະເປ່ເພໄດ້ແລ້ວ. ຖ້າວ່າໄດ້ທາງເລກ 10 ນີ້ ກະຈະແບ່ງເບົາລົດບັນທຸກ ລົດໃຫຍ່ ຈາກສາຍທາງເລກ 9 ນີ້ມາທ່ຽວທາງເລກ 10 ນີ້. ສະນັ້ນຢາກສະເໜີຖາມວ່າ ທາງເລກ 10 ນີ້ນະ ຍັງມີແຜນສືບຕໍ່ນີ້ອີກຈັກປີຈັ່ງຊິສຳເລັດ? ແລະ ສະເພາະທາງເລກ 10 ນີ້ນະ ຢາກຂໍໃຫ້ທາງກະຊວງນີ້ຈັດສັນ ເອົາໄປສ້າງຂົວໃຫ້ນະ. ຄັນໄດ້ຂົວນີ້ສາມາດໄປຍາມແລ້ງນີ້ກໍພໍໄດ້ແລ້ວເນາະ ແຕ່ວ່າຍາມຝົນນີ້ນະ ມັນໄປບໍ່ໄດ້ເດ້ ກໍບໍ່ມີຂົວ. ສະນັ້ນຈະຂໍໃຫ້ທາງກະຊວງນີ້ເພິ່ນຈັດສັນ ຊິມີວິທີແນວໃດບໍ່? ແລະ ອັນໜຶ່ງອີກແຫຼະ ຂົວຕາດໄຮນີ້ກໍບໍ່ມີວີ່ແວວນີ້. ປະຊາຊົນສອງເມືອງ ແລະ ເມືອງພີນ ເມືອງທ່າປາງທອງນີ້ ເຂົາເຈົ້າກໍຈົ່ມ ລະດູຝົນມານີ້ກໍໄປຍາກມາຍາກ ກໍມີຄວາມສ່ຽງເວລາຄວ່ຳບັກ ຄວ່ຳເຮືອນ້ອຍຫັ້ນນະ. ສະນັ້ນທ່ານຊິມີວິທີແນວໃດບໍ່ ພໍຈະຊ່ວຍ? ຂໍຂອບໃຈທ່ານປະທານ. ຂອບໃຈ. ເອົ້າ ເຊີນທ່ານປະທານສະພາແຂວງເຊກອງ ທ່ານ. ຂອບໃຈທ່ານປະທານ. ຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບນັບຖືຢ່າງສູງ. ຂໍຮຽນສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າ ດວງເພັດ ພະຍົນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 16 ແຂວງເຊກອງ ຂໍອະນຸຍາດຮຽນຖາມທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ຫວ່າງຢານີ້ທ່ານລັດຖະມົນຕີກໍໄດ້ອະທິບາຍຊີ້ແຈງໄປແລ້ວ ກ່ຽວກັບເສັ້ນທາງຫຼວງທ້ອງຖິ່ນເປ່ເພ ເນື່ອງຈາກການຂົນສົ່ງແຮ່ທາດ ແລະ ພາຫະນະເກີນນ້ຳໜັກນີ້ເນາະ. ບັນຫານີ້ກໍຖືວ່າເປັນບັນຫາທີ່ຍາວນານພໍສົມຄວນ ທີ່ທາງອົງການຄຸ້ມຄອງທ້ອງຖິ່ນໄດ້ມີການເຈລະຈາ ແລະ ກໍພົບປະກັບບັນດາບໍລິສັດຜູ້ປະກອບການ ກ່ຽວກັບການຂົນສົ່ງແຮ່ທາດຈາກເມືອງດາກຈຶງອອກສູ່ຊາຍແດນລາວຫວຽດນາມນີ້ເນາະ. ໃນເມື່ອເປັນຢ່າງນັ້ນ, ທາງອຳນາດການປົກຄອງທ້ອງຖິ່ນຂອງແຂວງນີ້ກໍໄດ້ອອກຄຳສັ່ງໂຈະຊົ່ວຄາວ ສະບັບເລກທີ 34 ລົງວັນທີ 12 ເດືອນ 11 2024 ໂຈະຊົ່ວຄາວກ່ຽວກັບການຂົນສົ່ງແຮ່ເນາະ ເພື່ອໃຫ້ທາງຜູ້ປະກອບການນີ້ມີການສ້ອມແປງຄືນນັ້ນແຫຼະ ເສັ້ນທາງເປ່ເພຫັ້ນນະເນາະ ແລະກະການປ່ອຍລົດ ການຂົນສົ່ງແຮ່ກໍຢາກໃຫ້ເປັນລະບົບເນາະ ເປັນລະບົບ ຂອບເຂດການແລ່ນໃນຕົວເມືອງກໍໃຫ້ຢູ່ໃນລະດັບລະບຽບການນັ້ນແຫຼະ 40 ບໍ ຫຼືວ່າ 60 ເນາະ. ອັນນີ້ເພິ່ນແລ່ນນີ້ລະດັບ 80 ຫາ 100 ຢູ່ໃນຕົວເມືອງຫັ້ນ ກໍເຫັນວ່າມີຄວາມສ່ຽງຕໍ່ຄວາມປອດໄພຂອງປະຊາຊົນຫັ້ນນະ. ກະຊັ້ນຕໍ່ບັນຫານີ້ເນາະ ກໍຢາກເປັນການສະເໜີໃຫ້ທາງກະຊວງກ່ຽວຂ້ອງນີ້ ຊ່ວຍຊຸກຍູ້ຕິດຕາມໃຫ້ທາງຂະແໜງການກ່ຽວຂ້ອງນີ້ຕື່ມອີກເນາະ. ອັນນັ້ນບັນຫາໜຶ່ງ. ບັນຫາທີສອງກໍຄືທາງ ສສ ສະຫວັນນະເຂດສະເໜີຫັ້ນແຫຼະ ເວົ້າເລື່ອງການພັດທະນາຊົນນະບົດ ລົບລ້າງຄວາມທຸກຍາກນີ້ ເຫັນວ່າຊົນນະບົດຢູ່ແຂວງເຊກອງນີ້ກໍຖືວ່າທັງມີຄວາມທຸກຍາກ ຫ່າງໄກສອກຫຼີກ ທັງຊາຍແດນ ທັງເຂດການປະຕິວັດເນາະ ແຕ່ວ່າເສັ້ນທາງ ແລະ ຂົວນີ້ ກໍພໍໄດ້ໄປແຕ່ຍາມແລ້ງ ແຕ່ວ່າຍາມຝົນມັນຕັດຂາດຈາກໂລກພາຍນອກເນາະ ໂດຍສະເພາະແມ່ນບ້ານທີ່ລຽບຕາມຊາຍແດນ ຫ່າງໄກສອກຫຼີກນີ້. ສະນັ້ນ ທາງກະຊວງກ່ຽວຂ້ອງພໍມີວງທຶນໃດແດ່ບໍ່ເນາະ? ທາງນີ້ບໍ່ທັນໄດ້ກໍຢ່າ ແຕ່ຢາກໄດ້ຂົວຫັ້ນກ່ອນເນາະ ພໍໃຫ້ເຂົາເຈົ້າໄດ້ໄປໄດ້ມາຊ່ວງລະດູຝົນ. ເຈົ້າ ຂໍຮຽນຖາມທ່ານລັດຖະມົນຕີເທົ່ານັ້ນ. ຂໍຂອບໃຈ. ຂອບໃຈ. ເອົາ ເຊີນເຂດ 4 ບໍ? ເອົາ ເຊີນເລີຍ. ເອົາ ທ່ານນັ້ນນະເດ ນັ້ນນະ ເອົາ ເຊີນຜູ້ນີ້ແຫຼະ ທ່ານ ໃຫ້ເພິ່ນກ່ອນຊະ. ຂໍຮຽນທ່ານປະທານ, ຄະນະປະທານ, ແຂກທີ່ມີກຽດທີ່ເຄົາລົບນັບຖື. ຂ້າພະເຈົ້າ ຊື່ ຄຳຈັນ ໂສຕະປະເສີດ ສະມາຊິກສະພາເຂດເລືອກຕັ້ງທີ 4 ແຂວງອຸດົມໄຊ. ຂໍອະນຸຍາດຖາມທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສາມຄຳຖາມດັ່ງນີ້. ໜຶ່ງ, ການແກ້ໄຂວຽກສຸກເສີນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ ແຕ່ປີ 2020 ຈົນເຖິງປັດຈຸບັນ ຍັງບໍ່ມີແຜນຊຳລະ ແລະ ບໍ່ສາມາດເອົາເຂົ້າແຜນໄດ້. ຍ້ອນສາເຫດດັ່ງກ່າວ, ປັດຈຸບັນ ພາໃຫ້ບໍລິສັດບໍ່ສົນໃຈທີ່ຈະເຂົ້າຮ່ວມເຝົ້າລະວັງ ແລະ ແກ້ໄຂວຽກສຸກເສີນຕາມບັນດາເສັ້ນທາງເຫຼົ່ານັ້ນ. ສະນັ້ນ, ໃນຕໍ່ໜ້າກະຊວງໂຍທາທິການຈະມີແຜນການແກ້ໄຂແນວໃດ? ທີສອງ, ນັບແຕ່ປີ 2023 ລັດຖະບານໄດ້ອະນຸຍາດໃຫ້ກະຊວງໂຍທາທິການ ແລະ ຂົນສົ່ງ ສືບຕໍ່ຄວບຄຸມ ແລະ ກວດກາລົດບັນທຸກໜັກ. ແຕ່ມາຮອດປັດຈຸບັນ ເຂດ 4 ພວກຂ້າພະເຈົ້າເຫັນວ່າວຽກດັ່ງກ່າວຍັງບໍ່ທັນມີການເຄື່ອນໄຫວແຕ່ຢ່າງໃດ, ດ້ວຍເຫດຜົນອັນໃດ? ຂໍການຊີ້ແຈງຈາກທ່ານລັດຖະມົນຕີຕື່ມ. ສາມ, ເສັ້ນທາງຫຼວງແຫ່ງຊາດ 13 ເໜືອ ຈາກເມືອງໄຊຫາແຂວງຫຼວງນ້ຳທາ ປະມານ 100 ກິໂລແມັດ ເປ່ເພຫຼາຍ. ການເດີນທາງປັດຈຸບັນນີ້ຫຍຸ້ງຍາກ, 100 ກິໂລແມັດດັ່ງກ່າວໃຊ້ເວລາ 3 ຊົ່ວໂມງ, ເຊິ່ງໃນເມື່ອກ່ອນໃຊ້ເວລາຊົ່ວໂມງປາຍ. ທ່ານລັດຖະມົນຕີຈະມີທິດທາງແກ້ໄຂບັນຫາດັ່ງກ່າວຄືແນວໃດ? ຂໍຂອບໃຈທ່ານປະທານ. ເອົາ ຜູ້ສຸດທ້າຍ ເອົາ ຢູ່ເຂດ 4 ເຊີນເດ້ ເອົາ ເຊີນໄດ້ຈັກ ຊື່ເຮົາກໍບໍ່ສະເໜີຊື່ໄດ້ເດີ ສະເໜີຊື່ຕົວເອງ. ເອົາ ຜູ້ສຸດທ້າຍ. ເຈົ້າ ຂໍຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖື, ທ່ານລັດຖະມົນຕີທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ວັນທອນ ສຸລິສັກ ສະມາຊິກສະພາແຫ່ງຊາດເຂດ 3 ຫຼວງນ້ຳທາ ຂໍມີຄຳເຫັນປຶກສາກັບທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສອງບັນຫາ. ບັນຫາທີໜຶ່ງ ຂໍໃຫ້ທາງທ່ານລັດຖະມົນຕີມີຄຳເຫັນເບິ່ງວ່າ ກອງປະຊຸມສະໄໝທີ 7 ຂ້າພະເຈົ້າກໍໄດ້ມີຄຳເຫັນແລ້ວ ແຕ່ວ່າບໍ່ທັນໄດ້ຮັບຄຳຕອບເນາະ ແລ້ວກໍບໍ່ທັນມີຄຳຢູ່ໃນບົດລາຍງານ. ການສ້າງຕັ້ງໜ່ວຍງານ ຫຼືວ່າກອງກໍ່ສ້າງສ້ອມແປງຂົວທາງ ປະຈຳພະແນກໂຍທາທິການ ແລະ ຂົນສົ່ງຂອງແຂວງນະຄອນຫຼວງນີ້ ຂ້າພະເຈົ້າວ່າເຫັນວ່າມີຄວາມຈຳເປັນ, ແຕ່ວ່າທາງກະຊວງໂຍທາທິການໄດ້ມີແຜນປັບປຸງ ແລະ ສ້າງຕັ້ງໜ່ວຍງານດັ່ງກ່າວແລ້ວບໍ່ເນາະ? ຈຸດທີສອງ ຂໍແລກປ່ຽນນຳທ່ານລັດຖະມົນຕີ, ແຜນແກ້ໄຂໃນການສ້ອມແປງເສັ້ນທາງທີ່ເປ່ເພໜັກໜ່ວງ ທີ່ເກືອບວ່າໃຊ້ການບໍ່ໄດ້ ໄປມາບໍ່ໄດ້ຫັ້ນ ແລະ ທາງກະຊວງໂຍທາທິການໄດ້ມີແຜນບໍ່? ໂດຍສະເພາະຕົວຢ່າງແມ່ນເສັ້ນທາງແຕ່ນາເຕີຍຫາບໍ່ເຕັນ, ອັນນີ້ກໍຫຼາຍໆທ່ານກໍຊິໄດ້ຕິດຕາມ ເຫັນວ່າເປ່ເພໜັກໜ່ວງສົມຄວນ. ຂໍແລກປ່ຽນສອງບັນຫາດັ່ງກ່າວ. ຂໍຂອບໃຈ. ເອົາ ຂອບໃຈເນາະ, ຖືວ່າກໍຄືຊິໄດ້ບັນດາທ່ານ ຖືວ່າປະມານຫ້າຫົກທ່ານໄດ້ຖາມແລ້ວ, ຂ້າພະເຈົ້າຂໍໃຫ້ລັດຖະມົນຕີໄດ້ຊີ້ແຈງ 5 ນາທີ. ບັນຫາໃດ ຂໍ້ມູນທີ່ທ່ານລັດຖະມົນຕີມີຄວາມໝັ້ນໃຈກຳແໜ້ນແໜ້ນ ຂໍໃຫ້ຕອບໂດຍກົງ. ບັນຫາໃດທີ່ບໍ່ທັນມີຄວາມໝັ້ນໃຈ ກຳບັນຫາບໍ່ທັນແໜ້ນເທື່ອ ຂໍເວລາສຶກສາຈັກໜ້ອຍຈຶ່ງຕອບເປັນອັກສອນກໍໄດ້. ເອົາບັນຫາເດັ່ນໆກ່ອນທີ່ທ່ານລັດຖະມົນຕີມີຄວາມໝັ້ນໃຈຈະຕອບໄດ້, ກໍຂໍເຊີນໃຫ້ຕອບ 5 ນາທີເທົ່ານັ້ນ. ເຊີນ. ເຈົ້າ ຂໍຂອບໃຈທ່ານປະທານ, ບັນດາສະມາຊິກສະພາແຫ່ງຊາດເນາະ ທີ່ໄດ້ມີຄຳຖາມເນາະ ຕິດພັນກ່ຽວກັບວຽກງານໂຍທາ ໂດຍສະເພາະເສັ້ນທາງຫັ້ນແຫຼະເນາະ. ໜຶ່ງ ຄືໂດຍສະເພາະຂົວກອນຕື່ນ ກໍຖືວ່າໂຕນີ້ນີ້ແມ່ນບ່ອນເຮົານຳໃຊ້ງົບປະມານ ຂອງລັດຢູ່ພາຍໃນກະຊວງເຮົາແຫຼະເນາະ ໃນການຈັດຕັ້ງປະຕິບັດເນາະ ສົມທົບກັບງົບປະມານອື່ນເນາະ ໂດຍສະເພາະກະເຫັນດີນຳໄດ້ແຕ່ 2017 ພຸ້ນແຫຼະເນາະ ກະຖືວ່າໝວດເຮົາຈະສຸມໃສ່ເນາະ ໂດຍສະເພາະດຽວນີ້ ຄັງຂົວ 110 ແມັດຫັ້ນ ກະຖືວ່າແມ່ນຕັ້ງແລ້ວເນາະ ຕັ້ງແລ້ວ ກະຖືວ່າໜ້າຂົວກະເທແລ້ວ ຄາດວ່າໃນຕົ້ນປີ 2025 ນີ້ ຖືວ່າສາມາດນຳໃຊ້ໄດ້ເນາະ ສຳລັບຂົວຫັ້ນເນາະ. ພ້ອມນັ້ນກະຊິໄດ້ຊຸກຍູ້ ໂດຍສະເພາະບັນດາເສັ້ນທາງເຂົ້າຫາຂົວຫັ້ນເນາະ. ຖ້າຫາກຂົວໂຕນີ້ໄດ້ນຳໃຊ້ ກໍຖືວ່າເປັນຜົນປະໂຫຍດຫຼາຍຫັ້ນແຫຼະເນາະ ຕໍ່ປະຊາຊົນໃນການນຳໃຊ້ຂົວໂຕນີ້ເນາະ. ສຳລັບທາງເລກ 10 ນີ້ ຢູ່ແຂວງສະຫວັນນະເຂດນີ້ ກໍຄືເຈົ້າຂອງສັນຍາ ແລະ ແມ່ນທາງແຂວງເນາະ ອົງການປົກຄອງແຂວງເປັນເຈົ້າຂອງສັນຍາ ໂດຍທີ່ວ່າງົບປະມານນັ້ນແມ່ນຈັດສັນຢູ່ໃນສາລະບັນຂອງແຂວງເນາະ. ເພາະສະນັ້ນແຫຼະ ທາງກະຊວງເຮົານີ້ກໍຈະຊຸກຍູ້ສືບຕໍ່ເນາະ ກັບທາງກະຊວງແຜນການ ແລະ ການລົງທຶນ ເພື່ອຈັດສັນງົບປະມານ ເພື່ອໃຫ້ຕົວໃດຈຸດສຳຄັນ ຄືທ່ານ ສສຊ ມີຄຳເຫັນຫັ້ນແຫຼະ ຖືວ່າໂດຍສະເພາະແມ່ນຂົວໃຫ້ສຳເລັດເນາະ. ອັນນີ້ກໍຊິຊ່ວຍຊຸກຍູ້ ຄ້າຍໆຄືກັນກັບຂົວຕາດໄຮ ຫຼືວ່າທາງ 1G ເນາະ ເຈົ້າຂອງສັນຍາແຫຼະແມ່ນທາງອົງການປົກຄອງແຂວງສະຫວັນນະເຂດເນາະ ເປັນຜູ້ເຊັນເນາະ. ເພາະສະນັ້ນ ອັນນີ້ຊ່ວຍຊຸກຍູ້ໃນການຈັດສັນງົບປະມານນີ້ເຂົ້າໄປໃຫ້ຕື່ມເນາະ. ພ້ອມນີ້ຕິດພັນກ່ຽວກັບ ສສຊ ແຂວງເຊກອງ ທີ່ວ່າມີຄຳເຫັນຕິດພັນກັບຂົນສົ່ງແຮ່ທາດເນາະ ໂດຍສະເພາະອອກໄປຊາຍແດນຫັ້ນແຫຼະ. ໃນຕົວຈິງກໍຖືວ່າແມ່ນຕົວຈິງຫັ້ນແຫຼະ ຖືວ່າມີທາງເປ່ເພເນາະ ເປ່ເພຫຼວງຫຼາຍຫັ້ນແຫຼະ. ແລ້ວເພາະສະນັ້ນແຫຼະ ຄືລັດຖະບານມີຄຳເຫັນຫັ້ນແຫຼະ ຈະສົ່ງອອກແຮ່ທາດຫຼາຍລ້ານໂຕນເນາະ. ເພາະສະນັ້ນໃນຕົວຈິງແຮ່ທາດຫຼາຍລ້ານໂຕນນີ້ນະ ແມ້ກະທັ່ງທາງເລກທີ 13 ທີ່ວ່າເຮົາສຳເລັດ 275 ກິໂລແມັດນີ້ນະ ກໍຍັງບໍ່ສາມາດທີ່ວ່າຕອບສະໜອງໄດ້ໃນການຂົນແຮ່ທາດຫຼາຍລ້ານໂຕນ. ເພາະສະນັ້ນ ການຂົນສົ່ງແຮ່ທາດມັນເປັນອຸດສາຫະກຳ ມັນຕ້ອງການທາງສະເພາະເນາະ ແຕ່ວ່າການຮຽກຮ້ອງຕ້ອງການໃນການພັດທະນາຕາໜ່າງເສັ້ນທາງເຮົາບໍ່ຕອບສະໜອງໄດ້. ເພາະສະນັ້ນແຫຼະ ເຮົາຕ້ອງຫັນໄປຮູບແບບໃໝ່ ຄືຂ້າພະເຈົ້າມີຄຳເຫັນເບື້ອງຕົ້ນຫັ້ນແຫຼະ. ຖືວ່າແຮ່ທາດທັງໝົດຢູ່ຫັ້ນຈະສົ່ງອອກຫັ້ນນະ ທິດທາງໃດຕ້ອງມາເວົ້າກັນເນາະ. ອາດມີການລົງທຶນເຮັດທາງສະເພາະຂົນແຮ່ທາດ ເພື່ອສາມາດທີ່ວ່າສະໜອງໄດ້ 2 ໂຕນ 3 ໂຕນ 4 ໂຕນ 4 ລ້ານໂຕນຕໍ່ປີເນາະ. ເພາະສະນັ້ນແຫຼະ ອັນນີ້ເປັນສິ່ງທີ່ທ້າທາຍ ເຮົາບໍ່ສາມາດທີ່ຈະນຳໃຊ້ເສັ້ນທາງປັດຈຸບັນໄດ້ເນາະ ໃນດ້ານຄົມມະນາຄົມ ມັນຈະເປັນໃນຮູບແບບນັ້ນ. ເພາະສະນັ້ນແຫຼະ ເຮົາຕ້ອງເຮັດຖາວອນຫັ້ນແຫຼະເນາະ ເຮັດຖາວອນ ຈະມີການລົງທຶນ ຂ້າພະເຈົ້າມີຄຳເຫັນຫັ້ນແຫຼະ ເຮົາຈະໃຊ້ທິດສະດີ ທາງກັບລົດ ລົດກັບທາງເນາະ ທາງເພ ລົດເພ ທາງບໍ່ເພ ລົດບໍ່ເພ ຈະເອົາໂຕນີ້ມາໝູນໃສ່ເນາະ. ເພາະສະນັ້ນແຫຼະ ຄືຂ້າພະເຈົ້າມີຄຳເຫັນຫັ້ນແຫຼະ ວ່າເຮົາຈະລະດົມພາກສ່ວນເນາະ ທຸລະກິດມາມີສ່ວນຮ່ວມໃນການພັດທະນາເນາະ. ອັນນີ້ກະເປັນຈຸດໜຶ່ງທີ່ຈະແກ້ເນາະ ຖືວ່າໃນຕໍ່ໜ້າ ອັນນີ້ນີ້ໝວດເຮົາກຳລັງສຶກສາເບິ່ງແລ້ວເນາະ. ແລະ ພ້ອມນັ້ນກໍຖືວ່າທາງຕິດພັນກັບສະຖານທີ່ປະຫວັດສາດເນາະ ຫຼືວ່າແຫຼ່ງທ່ອງທ່ຽວ ອັນນີ້ໝວດເຮົາກໍຊິໄດ້ສຸມໃສ່ຫັ້ນແຫຼ້ວເນາະ ໂດຍສະເພາະຈັດສັນງົບປະມານໃຫ້ມີຈຸດສຸມເນາະ. ພ້ອມນັ້ນເນາະ ສຳລັບທາງທ່ານ ສສຊ ແຂວງອຸດົມໄຊ ມີຄຳເຫັນກ່ຽວກັບວຽກງານສຸກເສີນເນາະ. ອັນນີ້ກໍຢາກເວົ້າລວມຫັ້ນແຫຼະ ຖືວ່າແຕ່ປີ 2017 ມາຮອດປັດຈຸບັນນີ້ ແກ້ໄຂສຸກເສີນເນາະ ລວມໄພພິບັດຈຳນວນໜຶ່ງນີ້ ຖືວ່າຕົກປະມານ 1,400 ຕື້ເນາະ ທີ່ວ່າຕ້ອງໄດ້ຈັດສັນງົບປະມານ. ອັນນີ້ໝວດເຮົາກໍສະເໜີຫາທາງກະຊວງແຜນການເນາະ ກະຊວງການເງິນ ເພື່ອແກ້ໄຂໂຕນີ້. ເພາະສະນັ້ນແຫຼະ ອັນນີ້ກໍສະເໜີນຳບັນດາສະມາຊິກສະພາຫັ້ນແຫຼະວ່າ ແກ້ໄຂໜີ້ສິນນີ້ກ່ອນບໍ່ເນາະ ຮັບຮອງເອົາໂຕນີ້ເປັນຈຸດສຸມກ່ອນ. ສົມມຸດວ່າ 1,400 ຕື້ນີ້ ດຽວນີ້ນີ້ ໄພພິບັດເນາະ ໄພທຳມະຊາດນີ້ເລີ່ມຖີ່ຂຶ້ນເນາະ ກໍຄືປີນີ້ນີ້ຕົກໄປປະມານ 300 ຫາ 400 ຕື້ເນາະ 300 ຫາ 400 ຕື້ເດ້ປີນີ້ນະ. ແລ້ວເພາະສະນັ້ນແຫຼະ ເຮົາຈັດສັນໂຕນີ້ເນາະ ແກ້ໄຂໜີ້ສຸກເສີນນີ້ກ່ອນບໍ່ ຫຼືວ່າແນວໃດເນາະ. ອັນນີ້ກໍຢາກໃຫ້ທາງສະມາຊິກສະພາໄດ້ປະກອບຄຳຄິດຄຳເຫັນຕື່ມເນາະ. ພ້ອມນັ້ນເນາະ ການຄຸ້ມຄອງນ້ຳໜັກເນາະ ໃນປັດຈຸບັນນີ້ ຄືປັດຈຸບັນນີ້ໝວດເຮົາມອບການສ້ອມແປງທາງຫຼວງແຫ່ງຊາດໃຫ້ຄະນະຄຸ້ມຄອງໂຄງການເນາະ ຢູ່ໃນ 17 18 ແຂວງຫັ້ນ ຖືວ່າແມ່ນດຳເນີນການຈັດຕັ້ງປະຕິບັດເນາະ. ເພາະສະນັ້ນແຫຼະ ລວມເຖິງຊິງຊັງແຫຼະ ແມ່ນມອບໃຫ້ບັນດາພາກສ່ວນນີ້ເນາະ ເພາະວ່າເຂົາບຳລຸງຮັກສາສ້ອມແປງທາງ ເຂົາຈະຮັກສາເສັ້ນທາງຫຼາຍກວ່າພາກສ່ວນອື່ນເນາະ. ເພາະສະນັ້ນແຫຼະ ກົນໄກເຮົາແຫຼະແມ່ນໃຫ້ພາກສ່ວນນີ້ເນາະ ພາກສ່ວນນີ້ກໍຖືວ່າແມ່ນຂຶ້ນກັບພະແນກ ຍທຂ ນະຄອນຫຼວງແຂວງຫັ້ນເປັນຜູ້ຄຸ້ມຄອງເນາະ. ມີແຕ່ໝວດເຮົາ ທາງກົມຂົວທາງນີ້ຈະຈັດຕັ້ງປະຕິບັດ ໂດຍສະເພາະແມ່ນຄຸ້ມຄອງມະຫາພາກເນາະ ຄຸ້ມຄອງມະຫາ. ເພາະສະນັ້ນແຫຼະ ວຽກງານສາມສ້າງໝວດເຮົາຈະໃຫ້ມັນລະອຽດຂຶ້ນຕື່ມເນາະ ຈະໃຫ້ລະອຽດຂຶ້ນຕື່ມ ລວມທັງທາງ 13 ເໜືອເນາະ ຢູ່ບັນດາແຂວງເນາະ ຊິບໍ່ແມ່ນແຕ່ວ່າ ຢູ່ແຂວງອຸດົມໄຊ ຫຼືວ່າແຂວງຫຼວງນ້ຳທາ ໂດຍສະເພາະໄພພິບັດມາຫວ່າງໜຶ່ງນີ້ ຈະເປັນທາງ R33 ເໜືອ ຫຼືວ່າແຕ່ນາເຕີຍໄປຫາບໍ່ເຕັນ. ອັນນີ້ໝວດເຮົາກະໄດ້ສົມທົບກັບທາງພະແນກແລ້ວ ໃຫ້ກົມຂົວທາງເພື່ອໄປໄລ່ປະຕິມາເນາະ ເພື່ອສະເໜີເອົາເປັນແຜນທີ່ວ່າສະເພາະຫັ້ນແຫຼະເນາະ ເພື່ອທີ່ຈະບຳລຸງຮັກສາ ຫຼືວ່າຟື້ນຟູມາສູ່ສະພາບປັດຈຸບັນເນາະ. ພ້ອມນີ້ກ່ຽວກັບການສ້າງຕັ້ງໜ່ວຍງານບຳລຸງຮັກສາສ້ອມແປງທາງເນາະ ປັດຈຸບັນນີ້ໝວດເຮົາ ໂຕນີ້ກະໃນຕົວຈິງພື້ນຖານຂ້າພະເຈົ້າກໍສະໜັບສະໜູນເນາະ ຖືວ່າເປັນໂຕດີຫັ້ນແຫຼະ ໂດຍສະເພາະໝວດເຮົາເຮັດຢູ່ນະຄອນຫຼວງ ດຽວນີ້ມີແຕ່ວ່າການຈັດສັນງົບປະມານໃຫ້ເຂົາເຈົ້ານີ້ຕ້ອງໄປຕາມລະບຽບການ ເຮົາຍັງຄາໂຕນີ້ເນາະ. ຄັນມີໜ່ວຍງານນີ້ແລ້ວ ສົມມຸດວ່າໄປກະກຽມວັດສະດຸ ໄປຈ້າງພະນັກງານ ໄປຫຍັງນີ້ນະ ບັນດາວຽກຕ່າງໆນີ້ ສົມມຸດວ່າຊິໄປຕາບຂຸມຫ່າງໄປ 50 ກິໂລແມັດໜຶ່ງຂຸມຫັ້ນນະ ຄັນໃຫ້ຜູ້ຮັບເໝົານີ້ເຂົາບໍ່ຢາກໄປ ແມ່ນໜ່ວຍງານອັນນີ້ຕ້ອງໄປ ລວມເຖິງບຸກຄະລາກອນ ລວມເຖິງອັນນ່າ ອຳນວຍຄວາມສະດວກທາງດ້ານງົບປະມານຕ່າງໆ ໂຕນີ້ຕ້ອງພຽງພໍເນາະ. ເພາະສະນັ້ນແຫຼະ ໝວດເຮົານີ້ຍັງຄາດ້ານນິຕິກຳເນາະ ມັນຕ້ອງມີເງິນສະເພາະມາໃຫ້ເຂົາເຈົ້າ. ເພາະສະນັ້ນແຫຼະ ປັດຈຸບັນນີ້ໝວດເຮົາກຳລັງປັບປຸງດຳລັດ 130 ວ່າດ້ວຍກອງທຶນທາງປີ 2016 ນະ. ເພາະສະນັ້ນແຫຼະ ຈະເອົາເຂົ້າໃນລະອຽດໃນໂຕນັ້ນຫັ້ນເນາະ ຄາດວ່າໃນປີ 2025 ນີ້ ໝວດເຮົາຈະສຳເລັດດຳລັດໂຕນີ້ເນາະ ດຳລັດໂຕສະບັບປັບປຸງໃໝ່ເຈົ້າ.